5 ໂມງເນາະ. ໂດຍ ຄົນມັນໜ້ອຍ. ຊຸມເຈົ້າເອົາເຄື່ອງມາຂາຍເດ້ຊະ ເອົາມານຳເຮືອນນີ້ບໍ່? ຄັນວ່າຊື້ຫຼາຍ ແບບສັ່ງຫຼາຍກໍລົງໄປຮັບເອົາເອງເລີຍ. ບໍ່ມີເວລາແລ້ວ ແຕ່ວ່າມັນບໍ່ຄຸ້ມຄ່າ ກໍເລີຍໃສ່ເຮືອນຳເອົາ. ໂອເຄ. ໄປໃສ. ສະບາຍດີ ສະບາຍດີທ່ານຜູ້ຊົມ ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. EP ນີ້ບ່າວຈ່ອຍເດີນທາງຫຼັງຈາກທີ່ມາເມືອງຄຳມ່ວນ ແຂວງຄຳມ່ວນເນາະ ເມືອງຍົມມະລາດ ແລະ ອອກຈາກພຸ້ນ ບ່າວຈ່ອຍເດີນທາງມາເມືອງນາກາຍທ່ານຜູ້ຊົມ ມາສົມທົບກັບບ່າວຕຽງຄຳນາກາຍ. ແລ້ວເຮົາຂີ່ເຮືອ ນັ່ງເຮືອມາບ້ານໝາກເຟືອງ ໝູ່ບ້ານທີ່ບໍ່ມີໄຟຟ້າທ່ານຜູ້ຊົມ ໝູ່ບ້ານໃນຊົນນະບົດ ສາຍນ້ຳເທີນ 2 ຂີ່ເຮືອ 5 ຊົ່ວໂມງ ນັ່ງເຮືອມາປ່ຽນເຮືອສອງເທື່ອນະທ່ານຜູ້ຊົມເນາະ ເຮືອໃຫຍ່ ແລ້ວກໍມາຕໍ່ເຮືອຫາງຍາວ ຂຶ້ນເຮືອ ນັ່ງເຮືອຕອນ 12 ໂມງ ມາຮອດພີ້ 5 ໂມງ. ຕອນນີ້ ມື້ຄືນນີ້ເຮົາມານອນຢູ່ໃນບ້ານໝາກເຟືອງນີ້ແຫຼະທ່ານຜູ້ຊົມ ຢູ່ໃນບ້ານ ນອນໃນອັນ ນຳຫໍພັກນາຍຄູທ່ານຜູ້ຊົມເນາະ ກໍຖ່າຍຄລິບລົງໃນຊ່ອງບ່າວຈ່ອຍພາທ່ຽວພຸ້ນເດີ ແລະ EP ນີ້ເຮົາຊິຖ່າຍລົງຊ່ອງບ່າວຈ່ອຍຊົນນະບົດລາວນີ້ ເພາະວ່າເຮົາມີຮ້ານຄ້າ ແລ້ວກໍມີສາວໃນຮ້ານຄ້ານີ້ທ່ານຜູ້ຊົມ ລາວໜ້າຕາໜ້າຮັກດີທ່ານຜູ້ຊົມເນາະ. ໂອເຄ ເຂົ້າໄປຫານ້ອງລາວເລີຍ. ນີ້ຄືຮ້ານຄ້າໃນຊົນນະບົດທ່ານຜູ້ຊົມເນາະ ມີຢູ່ສອງສາມຮ້ານຢູ່ເນາະ ເພາະວ່າເສັ້ນທາງນີ້ເປັນເສັ້ນທາງທີ່ຂີ່ເຮືອມາແຕ່ເມືອງນາກາຍພຸ້ນ ທ່າເມືອງນາກາຍ ມາຮອດພີ້ແຫຼະ ສິນຄ້າເຂົາເຈົ້າຈະເອົາຂຶ້ນນີ້ ເອົາເຄື່ອງເອົາຂອງໄປຂາຍເນາະ. ເພິ່ນມຸງໃບຂໍເດ້. ນີ້ກໍກະທ່ອມຢູ່ ມີຂາຍພວກກ໋ວຍຕຽວຫັ້ນແຫຼະເນາະ ເຝີບ້ານເຮົາ ມີຕົງມີຕັ່ງນັ່ງເຢັນໆຢູ່ແຖວນີ້. ຢູ່ລຸ່ມແມ່ນທ່າເຮືອນີ້ນະທ່ານຜູ້ຊົມ ທ່າເຮືອສິນຄ້າຂຶ້ນມານີ້. ມັນມີຫຼາຍບ້ານໃດເຂົ້າໄປໃນທ່ານຜູ້ຊົມ ມີບ້ານໝາກເຟືອງ ບ້ານກໍໄຜ່ ບ້ານວັງຈ້າງ ບ້ານຫຍັງ ຫຼາຍບ້ານຕໍ່ໆກັນໄປເລີຍ. ແຕ່ວ່າເສັ້ນທາງທີ່ຈະຕ້ອງເຂົ້າມາໃນໝູ່ບ້ານນີ້ ຄືຈະຕ້ອງນັ່ງເຮືອມາຢ່າງດຽວເນາະທ່ານຜູ້ຊົມ ຈະຕ້ອງນັ່ງເຮືອຢ່າງດຽວ ຈະບໍ່ມີເສັ້ນທາງລົດໃຫຍ່ເຂົ້າມາທ່ານຜູ້ຊົມ. ຄືມີລົດວີໂກ້ ວີເກ້ ລົດຫຍັງກໍແລ້ວແຕ່ ລົດຟອດ ລົດເຟີດ ບໍ່ມີ ບໍ່ສາມາດເຂົ້າມາໄດ້ ມາໄດ້ແຕ່ມໍເຕີໄຊ ມໍເຕີໄຊກໍເອົາລົງເຮືອ ເອົາລົງເຮືອແລ້ວກໍເອົາມາຂີ່ ເອົາລົງໃສ່ເຮືອ ຂີ່ມາ ນັ່ງມາ 4-5 ຊົ່ວໂມງ ຈັ່ງມາຮອດບ້ານນີ້ໄດ້ທ່ານຜູ້ຊົມເນາະ. ໄດ້ແຕ່ມໍເຕີໄຊ ອາໄສເຮືອມາເນາະ. ສາຍນ້ຳເທີນ ໝູ່ບ້ານນີ້ເປັນເຂດອຸທິຍານແຫ່ງຊາດເດ້ທ່ານຜູ້ຊົມເນາະ ກະຄົນນອກເຂົ້າມາກໍຈະຍາກແດ່. ຂະໜາດບ່າວຈ່ອຍມາມື້ຄືນນີ້ກັບທີມງານ ແລ້ວກໍມີບ່າວຕຽງຄຳເປັນຜູ້ນຳພານີ້ ກໍຍັງໄດ້ແຈ້ງເຈົ້າໜ້າທີ່ທຸກຂະແໜງການເລີຍ ໂອ້ ແຈ້ງອຶກກະທຶກລຶກນອງ ກວ່າຊິໄດ້ນອນໄດ້ ແລ້ວກໍໄປແຈ້ງນາຍບ້ານອີກ. ຂະໜາດຄົນລາວນຳກັນກໍຍັງຖືວ່າຕ້ອງໃຊ້ເວລາເນາະ ເພາະວ່າເຂດນີ້ເປັນອຸທິຍານແຫ່ງຊາດ. ແຕ່ວ່າຄັນນັກທ່ອງທ່ຽວມາກໍຄື ໂອ້ ຄັກເລີຍທ່ານຜູ້ຊົມ ເສັ້ນທາງເຂົ້າມານີ້ ນັ່ງເຮືອເຂົ້າມາ ມີຮອດລິງພຸ້ນນະ ລິງປ່າກໍມີ ມີຮອດເສືອພຸ້ນຢູ່ໃນນີ້ນະ. ໂອ້ ນີ້ ນີ້ ສະບາຍດີ ບ່າວຕຽງຄຳ ສະບາຍດີ ລໍກິນເຂົ້າ ລໍກິນເຂົ້າພີ່ນ້ອງ. ກະຮ້ານນີ້ກໍຊິເປັນຮ້ານແບບວ່າໜ້າດ່ານເລີຍລະ ຮັບແຂກຮັບຄົນ ຖືວ່າຄົນຈະລົງໄປກໍແມ່ນເປັນຮ້ານສົ່ງແຂກ ຖ້າວ່າແຂກມາກໍເປັນຮ້ານທີ່ຮັບແຂກ. ໂອ້ ຄືພິເສດທີ່ສຸດ ຮ້ານນີ້ນີ້ກໍຄືຮູບຊົງເນາະ ຮູບຊົງຂອງຮ້ານ ບໍ່ຕຽງບອກເລີຍວ່າໄດ້ແບບຄລາສສິກແຮງໆເນາະ ມຸງໃບຕອງຄໍ ແລ້ວກໍເບິ່ງເພດານ ເບິ່ງຝາທີ່ເພິ່ນເອົາໄມ້ມາລຽນກັນ. ໂອ້ ເພິ່ນດີໄຊໄດ້ດີອີ່ຫຼີເດ້. ທີ່ສຳຄັນລູກສາວເພິ່ນງາມ. ບໍ່ມີໄຟຟ້າເນາະຢູ່ເນາະ. ບໍ່ມີ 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 ໃຊ້ໂຊລາເຊວ ໂຊລາເຊວ ໃຊ້ໂຊລາເຊວ. ໂດຍ ໂດຍ ໄປເບິ່ງລູກສາວເພິ່ນງາມຫຼາຍ. ນອກ ມີຈັກບ້ານ ເຮົາເຂົ້າມານີ້ມີຈັກບ້ານທັງໝົດ? ກະວ່າ ຢູ່ເຂດນີ້ບໍ່? ໄລ່ໆເອົາພໍຄ່າວໆ. ສະເພາະເຂດນີ້ມີສີ່ບ້ານ. ສີ່ບ້ານເນາະ. ເຂົາເອີ້ນວ່າເຂດທ່າໄພບ້ານ ເນາະ ທ່າໄພບ້ານ. ແລ້ວກະກາຍໄປເພິ່ນເອີ້ນເຂດເຕີງອີກຫົກໝູ່ບ້ານ. ໂອ້ ຫົກບ້ານ ລວມໆກັນເປັນ 10 ບ້ານ. ບໍ່ມີໄຟຟ້າໝົດຄູ່ບ້ານເນາະ. ແມ່ນ. ລົດໃຫຍ່ເຂົ້າມາບໍ່ໄດ້ເນາະ ລົດຍົນນີ້. ມີແຕ່ລົດໄຖທີ່ເຂົາ ທີ່ຊາວບ້ານຊື້ໄວ້ຢູ່ນີ້ ໄປໄດ້ແຕ່ລົດໄຖກັບລົດຈັກ. ເຮົາມາແຕ່ທ່າເມືອງນາກາຍນີ້ບໍ່ໄດ້ເນາະ ລົດໃຫຍ່ເນາະ. ບໍ່ໄດ້ ຕ້ອງຂີ່ເຮືອຢ່າງດຽວ. ກໍຄືທ່ານຜູ້ຊົມໄດ້ເຫັນຕອນທີ່ເຮົາຂຶ້ນມາ ມັນຍາກຢູ່ບ່ອນແກ້ງພີ່ນ້ອງ ເອີ້ນແກ້ງຫຼວງຫັ້ນນະ ຍາກແຮງເນາະ. ແກ້ງນັ້ນນີ້ຕ້ອງໄດ້ຍ່າງຜ່ານ ຍ່າງຜ່ານ ເພາະວ່າເຫັນບໍ່ ເພິ່ນ ເວລາທີ່ເພິ່ນຈະເອົາເຮືອຂຶ້ນ ເອົາເຄື່ອງຂຶ້ນ ເພິ່ນກໍໃຫ້ຄົນເຮົາລົງຍ່າງເນາະ. ກໍຄື EP ກ່ອນໆ ທີ່ທີມງານພວກເຮົາໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງແຫຼະ. ໂດຍ. ອໍ ແຕ່ບັນຍາກາດດີແຮງພີ່ນ້ອງ ບັນຍາກາດດີແຮງ. ໂດຍ. ຂຶ້ນມາແລ້ວນີ້ ປີນີ້ຍັງມີອິນເຕີເນັດໃຊ້ເນາະ ມີອິນເຕີເນັດໃຊ້ ແລ້ວກະບ່ອນຊາກແບັດກະພໍມີ ພໍໄດ້ຢູ່ເນາະ ແລ້ວກະທຳມະຊາດສວຍງາມ ແຖມຜູ້ສາວງາມ. ໂດຍ ເນາະ ໂດຍ. ໃຫ້ບ່າວຈ້ອຍໄປເບິ່ງ. ໂດຍ ຂາຍເຝີ ຂາຍເຂົ້າປຽກ ເຮົາກໍສັ່ງ ຈົນເຖິງເຮືອລົບ ລູກສາວເພິ່ນໃຫ້ທ່ານຜູ້ຊົມ. ນາງຫຼ້າ ສະບາຍດີ FC ກ່ອນ. ສະບາຍດີ. ຊື່ໃດເກາະ? ຊື່ບຸນວາສະໜາ ພົມມະສອນ. ຊື່ຫຼິ້ນເດ້ຊະ? ຊື່ນ້ອງວາດ. ນ້ອງວາດ. ໂອ້ ສຳວ່າເປັນຕາແພງແທ້ເນາະ ຜູ້ຈົບຜູ້ງາມກໍດອກຫຼາຍ. ໄປໃສກໍແພງຢູ່ຫັ້ນເນາະເຈົ້າເນາະ. ຢູ່ປ່າຢູ່ເຂົາກໍຍັງມີຄົນງາມແບບນີ້ເນາະ. ເຫັນຜູ້ໃດກໍເວົ້າ ເວົ້າແບບນີ້ເບິດ ເປັນຕາແພງໝົດທຸກຄົນ. ບໍ່ ລາວກໍຕ້ອງເປັນຕາແພງອີ່ຫຼີຫັ້ນນະ. ບໍ່ ຄົນປ່າຄົນເຂົາສ່ວນຫຼາຍຈະງາມໃດ໋ ໜ້າຕາດີໃດ໋. ຜິວພັນນີ້ແບບວ່າງາມເປັນທຳມະຊາດ. ວ່າເອື້ອຍເພິ່ນກໍຕອນຍັງສາວກໍບໍ່ໄດ້ຂີ້ຮ້າຍນະເພິ່ນ. ບໍ່. ໃຜເວົ້າ ຜູ້ບ່າວຍາດກັນຕົວະ. ນ້ອງພິມ ນ້ອງພິມມາສອນບໍ່? ບຸນວາສະໜາ. ນ້ອງວາສະໜາ ຄືໄປຮອດພິມມາສອນໄດ້ຈັ່ງໃດ? ນ້ອງພິມມາສອນ ນາມສະກຸນວາສະໜາ. ນ້ອງວາສະໜາ ທ່ານຜູ້ຊົມ ພິມມາສອນ ວາສະໜາ. ນ້ອງວາສະໜາ. ເອົາແຂ້ວແງ່ນີ້ໄປແຕ່ງເອົາບໍ່? ແຕ່ງ ແບບທຳມະຊາດ. ຮະ? ໃສ່ ຍິ້ມ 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 ຍິ້ມດູ ຍິ້ມດູ. ບໍ່ວ່າ ແຂ້ວຊ້ອນກໍຈະເວົ້າ ຄືປົງມາງາມແທ້. ນ້ອງປິ່ນມານີ້ມາ. ຫັນໜ້າມາພີ້ລະ. ອວຍໜ້າມານີ້. ເອີ ໂອ້ ນ້ອງກໍນັ່ງຕັ້ງຫັ້ນນະ ມັນກໍງາມ. ອ່ະ ຍິ້ມໃສ່ກ້ອງອ້າຍບາດໜຶ່ງກ່ອນ. ແຂ້ວແງ່ນະ. ອັນນີ້ເອົາ ນັ່ງ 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 ຈັກໜ້ອຍເມື່ອຍ. ເອົາ FC ອ້າຍຊິ ຂະໜາດນັ້ນເນາະ. ເອົາໃຈ FC ໂອ້ ເອົາໃຈ FC ອ້າຍຊິບອກວ່າມາຖ່າຍອີກເດີແຫຼະບາດນີ້. ມາຖ່າຍ ມາຖ່າຍປີໜ້າ ມາຖ່າຍໂລດ. ຖ່າຍຕອນອອກລູກ ເນາະ. ນ້ອງວາສະໜາເນາະ ກຳລັງ ໂອ້ຍ ລ້າງຜັກ ນ້ອງລ້າງຜັກ. ນີ້ສາວບ້ານໝາກເຟືອງ ເມືອງນາກາຍ ເພິ່ນກະມ່ວນຢູ່ໂຕ. ຜູ້ໃດຊິມາຫາ ເພື່ອຊິໄດ້ມາເຫັນເພິ່ນນີ້ ຂີ່ເຮືອ 4-5 ຊົ່ວໂມງພຸ້ນໃດ໋. 5 ຊົ່ວໂມງໂລດ ບໍ່ຕ້ອງເວົ້າຫຼາຍເລື່ອງຫຼາຍ. ໂອ້ 5 ຊົ່ວໂມງເດ້ ຄັນນັບເຮືອນ້ອຍມານີ້ເດ້. ແມ່ນແຫຼະ. ບໍ່ແມ່ນທຳມະດາເດ້ນີ້ ເພື່ອຊິເຫັນເພິ່ນ. 5 ຊົ່ວໂມງ. ບໍ່ ຊຸມເຈົ້າສັ່ງເພື່ອເຮົາແລ້ວບໍ່? ບໍ່ຮູ້ແຫຼະ ກຸ້ມຕົນເອງເດ້. ໂອ້ ກະຈ່າຍເອງກໍໄດ້ດອກ ແຕ່ວ່າສັ່ງໃຫ້ແດ່. ບໍ່ຮູ້ວ່າໝູ່ຢາກກິນຫຍັງຫັ້ນນະ. ຫິວເຂົ້າໃນມືສັ່ນນີ້. ນີ້ນະ ຮ້າຍເຮົາຄົນເດ້ ຫິວເຂົ້າ. ຜັກອີ່ແມ່ກໍຫາລ້າງ ຜັກ ຄຽດອີກເນາະ. ບໍ່ໄດ້ໂທມາບອກລາວກ່ອນເນາະ. ສານເດີ ມາແລ້ວກໍຢາກກໍບໍ່ທັນແລ້ວ. ບໍ່ທັນແລ້ວນີ້. ໂອ້ ນ້ອງວາສະໜາ ຊື່ກໍມ່ວນໆ ຊື່ລາວກໍເນາະ. ແລ້ວເຮົາເຈີແຕ່ຄົນຊື່ວາສະໜາ ເປັນໃດເນາະຊ່ວງນີ້ເນາະ. ໄປທາງໃດກໍມີແຕ່ຄົນຊື່ວາສະໜາ ໄປເຊໂປນກໍວາສະໜາ ໄປສະຫວັນກໍວາສະໜາເນາະ. ວາສະໜາ. ຄົນມີວາສະໜາ. ໂອ້ຍ ຜູ້ຈົບຜູ້ງາມກໍດອກນັ້ນລະເນາະ. ພຸ້ນນະ. ບໍ່ ສະອອນລາວງາມອີ່ຫຼີຫັ້ນນະ ເຮົາສະອອນ. ດຽວຄ່ຳກິນເຂົ້າປຽກບໍ່ລົງແລ້ວ. ຍອມລະ. ບໍ່ແມ່ນຄາລົມເດ້ແມ່ເອີຍ. ຄ່ຳໄປຖ່າຍແຮງກວ່ານີ້ອີກ. ເນາະ ບໍ່ແມ່ນຄາລົມ ແຕ່ວ່າເພິ່ນງາມອີ່ຫຼີ. ຍັງຮອດໂມງເພິ່ນຖ່າຍ ຍັງຮອດໂມງເພິ່ນ. ນ້ອຍ ຕອນນີ້ໄອ້ຕຽງຄຳບໍ່ທັນມີແຮງຕອນນີ້. ເອີ ຍັງບໍ່ທັນມີແຮງ. ບາຍ ເຊົ້າ ເອີ ບາຍບາຍ. ໄປແລ້ວ. ໂບກມືບາຍບາຍໂດນແລ້ວເນາະ. ຕາຍ ບໍ່ຕ້ອງກັບມາອີກເດີ. ເອີຍ ວ່າແນວນັ້ນ ລົງນ້ຳພຸ້ນລະ. ຄົນຕ່າງໝູ່ ຄົນລື່ນໝູ່ເລີຍນະ. ເຫັນໝົດບ້ານເລີຍເນາະ ໄອ້ຂາວບັດນີ້. ຄັກບໍ່ ເຂົາປ່ອຍໂດນ? ຄັກ. ຄັກກໍຂໍລາວລະ. ຂໍຂຶ້ນຢູ່ ແຕ່ລາວບໍ່ໃຫ້ຂຶ້ນ. ລູກຄ້າໃນຮ້ານນີ້ ແຕ່ລະມື້ຫຼາຍຢູ່ບໍ່? ຫຼາຍແຕ່ຕອນຄົນລົງເຮືອກັບຕອນຄົນຂຶ້ນມາ ແບບຕອນເຮືອຮອດກັບຕອນເຮືອລົງ. ໂອ້ ຕອນຊ່ວງຊິລົງເຮືອ ກັບຕອນ ເຂົາປ່ອຍເຮືອຈັກໂມງ? ປ່ອຍເຮືອລົງ 12 ໂມງ 11 ໂມງເຄິ່ງ 12 ໂມງປະມານ. ບັດເຮືອມາຮອດພີ້ເດ້ຊະ? ປະມານ ມັນກໍຂຶ້ນກັບບາງມື້ ບາງມື້ຄົນຫຼາຍ ເຄື່ອງຫຼາຍ ມັນກໍຄ່ຳ ປະມານ 6 ໂມງ 7 ໂມງແລງ. 6 ໂມງ 7 ໂມງແລງເນາະ. ຄັນຄົນໜ້ອຍກໍປະມານ 4 ໂມງ 5 ໂມງກໍຮອດ. ຄືມື້ວານນີ້ ຊຸມອ້າຍມາຮອດ 5 ໂມງເນາະ. ໂດຍ ຄົນມັນໜ້ອຍ. ຊຸມເຈົ້າເອົາເຄື່ອງມາຂາຍເດ້ຊະ? ເອົາມານຳເຮືອນີ້ບໍ່? ຄັນວ່າຊື້ຫຼາຍ ແບບສັ່ງຫຼາຍກໍລົງໄປຮັບເອົາເອງເລີຍ. ບໍ່ມີເວລາແລ້ວ ກໍວ່າມັນບໍ່ຄຸ້ມຄ່າ ກໍເລີຍໃສ່ເຮືອນຳເອົາ. ໂອເຄ. ຕອນນີ້ເຮົາກິນເຂົ້າປຽກຝີມືນ້ອງວາສະໜາ ເພິ່ນກໍອີ່ມແລ້ວ. ໂອ້ ແຊບເລີຍເນາະ. ເຮັດກິນແຊບເດ້ເພິ່ນເດ້. ໃນຮ້ານຂາຍຫຍັງນອກຈາກເຂົ້າປຽກລະ? ມີເຂົ້າປຸ້ນກັບເຝີ. ໂອ້ ເຂົ້າປຽກມີສາມຢ່າງ. ອໍ ຖ້ວຍເທົ່າໃດເກາະ? 40. 40,000 ກີບ ທ່ານຜູ້ຊົມເນາະ. 40,000 ກີບຖ້ວຍໜຶ່ງ ຂາຍໃຫ້ລູກຄ້າກັນໃນບ້ານແດ່ເນາະ. ໂດຍ. ແລ້ວກໍຜູ້ວ່າແຂກ ແຂກທ່ຽວທາງ. ແມ່ນ. ແຂກເພິ່ນທ່ຽວແບບ ພໍຕອນຊິລົງເຮືອແລ້ວເພິ່ນມາແວ່ກິນເຂົ້າກິນນ້ຳ ແວ່ຊື້ນ້ຳຊື້ໃນນັ້ນນີ້ກ່ອນຊິລົງເຮືອ. ແຕ່ວ່າ ຈຸດນີ້ເປັນທ່າເຮືອເດ້ເນາະ. ໂດຍ. ເປັນຈຸດທ່າເຮືອເນາະ ເປັນບ້ານທ່າເຮືອຊະວ່າໜຶ່ງ ເວົ້າອີກແບບໜຶ່ງເນາະ. ມີຫຼາຍບ້ານເດ້ເຂົ້າໄປຫັ້ນເນາະ. ໂດຍ. ເຂົາເຈົ້າກໍຕ້ອງມາລົງຢູ່ນີ້. ມາລົງຢູ່ນີ້ ມາແຕ່ພຸ້ນກໍຕ້ອງມາຈອດຢູ່ນີ້ ລົງແຕ່ພຸ້ນກໍຕ້ອງມາຈອດຢູ່ນີ້. ໂອ້ ກໍຊິໄດ້ລົງໄປນາກາຍ ລົງໄປຫົງພູພຸ້ນກະ ໄປໃສກໍຕ້ອງໄດ້ມາຈອດຢູ່ນີ້ກ່ອນ ບໍ່ຊັ້ນບໍ່ຮອດ. ບໍ່ໄດ້ເນາະ. ບໍ່ຮອດ ມັນມີແຕ່ທ່າດຽວ ທ່າໃຫຍ່ຢູ່ນີ້. ທ່າດຽວ. ຄັນເພິ່ນບໍ່ໄດ້ມາແວ່ນີ້ ກໍຊິມີແຕ່ອອກທາງພຸ້ນລົງແກ້ງຫຼວງເລີຍ. ໂອ້ ລົງພຸ້ນເລີຍ. ທາງລົດບ່ອນເຮືອຈອດພຸ້ນເລີຍ. ສ່ວນຫຼາຍເຂົາເຈົ້າທ່ຽວຢູ່ບໍ່ທາງນັ້ນ ຫຼືວ່າເນັ້ນມາທາງນີ້? ທ່ຽວແຕ່ລົດຈັກ ສ່ວນຫຼາຍ ຄັນໃຜມີລົດຈັກແລ້ວເພິ່ນໄປທາງພຸ້ນ ຄັນເພິ່ນບໍ່ມີລົດຈັກກໍມີແຕ່ຂີ່ເຮືອລົງໄປ. ອໍ ເຂົາກໍເອົາລົດໄຖມາຮັບຕໍ່ອີກເນາະ ຄັນມີເຄື່ອງຫຼາຍເຂົາກໍເອົາລົດໄຖມາ. ທາງມັນຍາກ ແລ້ວເຂົາເຈົ້າບໍ່ຢາກເອົາໄປ ເພາະປານໃດ ດຽວນີ້ມັນຂົວມັນຫັກນັ້ນນີ້ແດ່ ແລ້ວບໍ່ໄດ້ເອົາໄປ. ນ້ອງວາສະໜານີ້ຢູ່ນີ້ດົນແລ້ວບໍ່? ຮຽນຢູ່ນີ້ເລີຍບໍ່? ໂດຍ. ໂອ້ ແຕ່ນ້ອຍເລີຍບໍ່? ໂອ້ ສະແດງວ່າຢູ່ດົນແລ້ວນີ້ຊະເນາະ. ຕັ້ງແຕ່ 2008 2009 ຕອນເຮົາເກີດທຳອິດເລີຍ. ເຈົ້າເກີດ 2008 2009? 2008. ໂອ້ ແລ້ວກໍຮຽນຢູ່ນີ້ເລີຍ? ໂດຍ. ຈົບຫ້ອງ ມ.ໃດ? ມ.4. ມ.4 ບໍ່ໄດ້ໄປຮຽນຕໍ່? ບໍ່. ຈົບດົນແລ້ວບໍ່ລະ? ຈົບປີກາຍ. ໂອ້ ເນາະ ແລ້ວກໍອອກເລີຍເນາະ. ໂດຍ. ບໍ່ຄິດບໍ່ຝັນວ່າຢູ່ບ້ານປ່າແບບນີ້ຊິມີຄົນງາມແບບນີ້ເນາະ. ພວກລາວຍິ້ມແຮງງາມ ຍິ້ມອີກນະ. ວາສະໜາຜູ້ໃດເດ້ເນາະ. ຍັງ ແຂ້ວ ອ້າຍຖາມແດ່ ແຂ້ວແງ່ນີ້ເອົາມາແຕ່ໃສ? ມາເອງເນາະ. ມັນເກີດມາເອງ. ເກີດມາເອງ. ທຳມະຊາດເລີຍ. ທຳມະຊາດ. ໂອ້ ບໍ່ໄດ້ແຕ່ງ ບໍ່ໄດ້ຫຍັງ. ໄຂເບຍກໍໄດ້. ໂອ້ ໂທ້ ຄວາມສາມາດພິເສດ. ຄວາມສາມາດພິເສດ ໄຂເບຍກໍໄດ້ເຫຼັ້ມນີ້. ໂອ້ໂຫ ບໍ່ແມ່ນເອົາໄມ້ຈິ້ມແຂ້ວໄຂບໍ່? ບໍ່ ໄມ້ຈິ້ມແຂ້ວໄຂບໍ່ເປັນ. ໂອ້ ເປັນຕາສະອອນເນາະ. ຢູ່ໃນບ່ອນແສງທີ່ແຈ້ງໆ ອອລາຂະໜາດເນາະ ນ້ອງສາວເນາະ. ໂອ້ ອີ່ຫຼີ ງາມໆ ແຮງ. ເບິ່ງຊຸມອ້າຍນີ້ຍອມຕາກແດດເດ້. ໂອ້ ແມ່ນໆ. ໂອ້ ປະຕູແບບຊີ້ເລີຍ. ໂອ້ ນີ້ໆ ໄອເດຍຂອງໃຜນີ້ນ້ອງລະ? ຂອງຄຸນແມ່. ຄຸນແມ່. ໂດຍ. ແມ່ເພິ່ນເຮັດງາມເນາະ. ຕອນເຮັດເຮືອນເຮົາບໍ່ໄດ້ຢູ່ນຳເດ້ ເຮົາໄປຮຽນວິຊາຊີບ. ໄປຮຽນວິຊາຫຍັງ? ຕັດຫຍິບ. ໂອ້ ສະແດງວ່າຈົບຕັດຫຍິບມາ. ໂດຍ. ລຽບຮ້ອຍ ເປັນລຽບຮ້ອຍ. ນີ້ໆ ແຕ່ບໍ່ມີວຽກ ອ້າຍນີ້ອົກຫັກ ຫຍິບບາດແຜຫົວໃຈລາວເດ້. ຫຍິບບໍ່ໄດ້. ເອົ້າ ບໍ່ໄດ້ຊື້ອັນຈັກຕັດຫຍິບມາຫຍິບຢູ່ນີ້ບໍ່? ມັນບໍ່ມີໄຟຟ້າແລ້ວ. ໂອ້ ຈັກອັນນັ້ນມັນບໍ່ມີ ມັນຫາຍາກ ຈັກ ຈັກຢຽບ ຈັກຖີບເອົານະ. ຈັກຖີບເອົາ. ໂອ້ ຢູ່ອັນ ກໍເປັນລຸ້ນເກົ່າ ຄັນມີກໍເປັນລຸ້ນເກົ່າ. ຢາກໄດ້ລຸ້ນເກົ່າຫັ້ນແຫຼະ ມັນຈຶ່ງອັນນັ້ນ ມັນຈຶ່ງບໍ່ໄດ້ໃຊ້ໄຟຟ້າເນາະ. ໂດຍ. ຄົນເກົ່າ ຄົນເກົ່າໆ. ນີ້ແບບເກົ່າສ່ຳນີ້ໄດ້ບໍ່? ຄົນແກ່ ແກ່ແຕ່ເກົ່າ. ແກ່ແຕ່ເກົ່າ. ໂອ້ ຍັງເທ່ຢູ່. ໂອ້ ເທ່ແລ້ວ ມາດນີ້ຢາກຄ້າຍໆໃຜເນາະ. ເຮັດໃດກໍສູ້ອ້າຍບໍ່ໄດ້ດອກລະ. ໂອ້ຍ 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 ໂອ້ ຊຸມເຈົ້ານີ້. ເອົາ ຖ່າຍແລ້ວ. ບໍ່ ຫຍອກນ້ອງລາວ. ຫຍອກ ມາໜ້າແລ້ງນີ້ກໍຍັງຊິເຫັນເຈົ້າຄືເກົ່າຢູ່ເດ້ເນາະ ບໍ່ໄດ້ໄປທາງໃດເນາະ. ເຫັນ ບໍ່ໄດ້ໄປທາງໃດ ຄັນຊິໄປກໍມີແຕ່ໄປສວນນັ້ນແຫຼະ. ໂອ້ ມີສວນບໍ່ຢູ່ນີ້? ມີ. ບໍ່ໄດ້ເຮັດໄຮ່ປູກເຂົ້າຄືເຂົາບໍ່? ບໍ່ ມີສວນຫຍ້າກັບສວນມັນຕົ້ນ ບໍ່ໄດ້ເຮັດໄຮ່. ໂອ້ ສວນຫຍ້າ. ໂດຍ. ຫຍ້າຫຍັງນະ? ຫຍ້າ ປູກຫຍ້າໄວ້ລ້ຽງຄວາຍ. ໂອ້ ແຖວນີ້ບໍ່ມີຫຍ້າບໍ່ ຈະໄດ້ປູກ? ໂອ້ ມີ ແຕ່ວ່າ ເພິ່ນແບບຂັງເນາະ ຄວາຍ ຄວາຍເພິ່ນ. ແຖວນີ້ເຂົາຂັງແລ້ວບໍ່? ເລີ່ມຂັງແລ້ວບໍ່? ມັນກໍມີແບບບາງເຈົ້າເຂົາເຈົ້າເລີ່ມເອົາມາຂັງ ບາງເຈົ້າເຂົາເຈົ້າກໍປ່ອຍເລີຍ ແບບຜູ້ບໍ່ມີສວນແລ້ວເຂົາເຈົ້າປ່ອຍ. ໂອ້ ປ່ອຍໄປຕາມພູ ແຕ່ວ່າແຕ່ເຮົາບໍ່ຢາກປ່ອຍ ມັນໄປຫາຍາກ ມັນໄກ. ມັນໄກເນາະ ມັນຫາຍາກ. ລ້ຽງເອົາ. ຍາມຝົນນີ້ລ້ຽງເອົາ. ນີ້ລະເພິ່ນຈະວ່າລ້ຽງຄວາຍ. ຄົນລ້ຽງ ເນາະ ອັນນັ້ນປ່ອຍ. ຄົນລ້ຽງຄວາຍ. ຄົນລ້ຽງຄວາຍ. ຄົນລ້ຽງຄວາຍຍັງງາມສ່ຳນີ້ ກະເຊີນຊິຄົນລ້ຽງໄກ່. ນາງຟ້າເລີຍແຫຼະ ນາງຟ້າໃນບ້ານປ່າເລີຍ. ຂີ່ເຮືອມາ ສີດາບົນດອຍ 5 ຊົ່ວໂມງ. ມ່ນບໍ່? ອໍ ເພື່ອຊິມາເຫັນນ້ອງເພິ່ນນີ້ ຄັນ FC ວ່າກັບມາຫາອີກເດີ ບ່າວຈອຍນີ້ ໂອນຄ່າເດີນທາງໃໝ່ແດ່ຈັກ 200. ນັ່ງເຮືອ 5 ຊົ່ວໂມງທ່ານຜູ້ຊົມວ່າ ແລ້ວກະລົງຕໍ່ເຮືອອີກ ອຶກກະທຶກລຶກນອງອີກ ເພື່ອຊິມາຮອດນ້ອງລາວເດ້. ຄັນຍາມນ້ຳຫຼາຍໆ ແລ້ວມາຮອດພີ້ເລີຍບໍ່? ມາຮອດພີ້ເລີຍ. ເດືອນໃດກໍລະທີ່ວ່າ ປະມານເດືອນ 10 ເດືອນ 9 ເດືອນ 10 ແລ້ວກໍເຈົ້າອັດນ້ຳຢູ່ອັນນັ້ນເຂື່ອນພຸ້ນ. ໂອ້ ມັນຍູ້ມາໄວ້ເນາະ. ເດືອນ 9 ເດືອນ 10 ປະມານເດືອນ 9 ເດືອນ 10 ກໍກັນຍາ ຕຸລາເນາະ. ໂດຍ. ຖືວ່າຮອດເລີຍເນາະ. ຖືວ່າມາ ເຈົ້າຊິມາອີກບໍ່ ບ່າວຈອຍ? ໂອ້ ຕ້ອງໄດ້ມາຫັ້ນແຫຼະ. ໂອ້ ຕ້ອງໄດ້ມາ ເພາະມາຫານ້ອງລາວອີກ ເພື່ອ FC ວ່າ ໂອ້ ມາຫານ້ອງອັນ ນ້ອງວາດສະໜານີ້ເດີ ເທບທິດາບົນດອຍເຮົານີ້ເດີ. ໂອ້ ເທບທິດາບົນດອຍ ຄັກໆໆໆ. ໂອ້ ເຈົ້າຄິດອອກໄດ້ຈັ່ງໃດວະ? ເອົ້າເນາະ ກໍລາວກໍງາມອີ່ຫຼີນີ້ນະ. ໂອ້ ເທບທິດາບົນດອຍ ທິດາບົນດອຍ. ໂອ້ ຄັກໆໆ ຢືມໃຊ້ແດ່ເດີ ຢືມໃຊ້ແດ່ເດີ. ຢູ່ຫັ້ນລະ ຢູ່ຫັ້ນ ເອີ ໜ້ອຍໜຶ່ງ ໜ້ອຍໜຶ່ງ. ຢືມໃຊ້ແດ່ເດີ ຄຳນີ້ເດີ. ຢືມບໍ່? ຢືມມາຂຽນໃສ່ຫົວຂໍ້ເລີຍ ເທບທິດາບົນດອຍ. ເຈົ້າບໍ່ຕ້ອງໃຊ້ ຂ້ອຍໃຊ້ ຂ້ອຍຢືມເລີຍເດ້. ຂ້ອຍໃຊ້ແຕ່ປີກາຍນັ້ນ ເທບທິດາດອຍ. ໂອ້ ອັນນີ້ກໍຢາກຊະນະຕະໝູ່ນະ. ອອກນອກຈໍກໍຍັງມີສຽງເຂົ້າມາຢູ່ນະ. ລົບອອກ. ຄົນລົບບໍ່ໄດ້ແລ້ວ ຄົນຫຼໍ່ ຄົນຫຼໍ່ແດ່. ຖືວ່າອັນນັ້ນລະເທບພະບຸດ ຫຼໍ່ພໍກະເທີນນະລາວນະ. ເທບພະບຸດບົນປ່າສັກສິດ. ໃຫ້ບໍ່ສາຍາ ອີ່ແມ່ໄປຜູກແຂນແລ້ວເນາະ. ໂດຍ. ບັດນີ້ເຈົ້າອີກເຝົ້າຮ້ານ ນອນຢູ່ນີ້ເລີຍບໍ່ລະ? ເຂົາອີ່ແມ່ກັບອ້າຍນອນ ເຮົານອນຢູ່ນີ້. ມີນ້ອງເຈົ້າອີກແມ່ນບໍ່? ໄປນອນໃສເຈົ້າ? ນອນເທິງເຮືອນ. ຍັງມີເຮືອນອີກບໍ່ຢູ່ໃນກະ? ບ່າວຈ້ອຍ ຍັງມີນາງເອກຄົນຕໍ່ໄປຢູ່. ມີນາງເອກຄົນຕໍ່ໄປຢູ່. ນ້ອງເພິ່ນ ນ້ອງສາວບໍ່? ຄືກັນເລີຍ. ໂອ້ ເນາະ ເອົາລ້ຽງໄວ້ ລ້ຽງໄວ້. ແຝດຄົນລະຝາ. ແຝດອີ່ຫຼີໃດ໋. ແຝດເລີຍບໍ່? ບົນໜ້າ ລຸ້ນນ້ອງ ຫ່າງກັນ 4 ປີ. ແຕ່ວ່າໜ້າຕາແບບເປະເລີຍນະ. ຜິວອົມຊົມພູເລີຍລາວນີ້ນະ. ມີຄົນເອີ້ນເຮົາບໍ່? ຈັກແລ້ວ ບໍ່ມີນະ. ຄືວ່າຍິນເຂົາເອີ້ນມາສອງສຽງສາມສຽງ. ເອົາລອງງຽບເບິ່ງດູ ລອງງຽບເບິ່ງ. ງຽບ ງຽບ ງຽບ. ບໍ່ຍິນລະ ຢ່າດອກ ເຂົາເຈົ້າມີວຽກ ເຂົາເຈົ້າຫັ້ງລົງມາຫາເຮົາ. ອໍ ເອົາແນວນັ້ນເລີຍບໍ? ເອົາແນວ ນັ້ນ ເພິ່ນຢາກໄດ້ຂອງ ຢາກໄດ້ເບຍ ຢາກໄດ້ຫຍັງບໍ? ບໍ່ສົ່ງດອກ. ເອີ ນ້ຳເຜິ້ງຊ່ວງນີ້ມີບໍ? ມີແຫຼະ. ເດືອນຫຍັງ? ເດືອນ 5. ເດືອນ 5 ຫຼືເດືອນ 6? ໄປເບິ່ງດູ. ເດືອນ 5. ເຮົາຂໍເບິ່ງກ່ອນເດີ. ເຮົາຂໍໄປເບິ່ງກ່ອນເດີ. ເຈົ້າ ເຈົ້າ. ຂໍອະນຸຍາດເດີ. ພໍໆໆ ຫວານແລ້ວນະ. ເປືອງ. ມັນຫວານແລ້ວ ມັນຫວານແລ້ວ. ຕົວຍ ຕົວຍ ຕົວຍເລີຍ. ນີ້ ເອົາແບັກທີເຣຍໃສ່ກະຕຸກ. ນ້ຳເຜິ້ງ ນ້ຳເຜິ້ງເດືອນ 5 ເພິ່ນວ່າ. ເອົາເຂົ້າມາ. ເຈົ້າຂາຍໃຫ້ເຮົານຳເດີ. ເອົາເຂົ້າບໍ່ ຫຼືເອົາມື ເຈົ້າຂາຍໃຫ້ ເຈົ້າຂາຍໃຫ້. ດຽວເຈົ້າ ເອົາມາງວດໜ້າມີ ເຮົາບໍ່ໃຫ້ຊີມ ເຮົາເຊື່ອງນະພຸ້ນນະ. ໂອ້ຍ. ປີໜ້າຊິເຈົ້າມາ ເຮົາເຊື່ອງ. ກິນເຂົ້າເນາະ. ຕົວະກິນເຂົ້າ. ເອົາມາພີ້ເລີຍນະ ກະຕຸກແອບນະ. ເບິດແລ້ວ. ເອົາມາພີ້ເລີຍ. ໂອ້ຍ ຈັ່ງແມ່ນວ່າເຫັນແກ່ໂຕເນາະຜູ້ນີ້ເນາະ. ເບິ່ງແມ່ນຄຸຍອັນນີ້ ເບິດບາດດຽວ. ບໍ່ເຄີຍມາຄຸຍບໍ? ເອີ ເຮົາມັກໄປ. ໂອ້ຍເນາະ. ເອົາ ຈັດໄປ. ແມ່ນບໍ່? ຂອງແທ້ບໍ່? ເອີ ຂອງແທ້. ນ້ຳຕານລ້ວນໆ. ເວົ້າເຈົ້າດີໄດ໋ ເຈົ້າຂາຍບໍ່ພາດ. ບໍ່ ຂອງແທ້ ຂອງແທ້ ເພາະວ່າເພິ່ນເອົາມາ ເອົາມາສົດໆເລີຍນະ. ແຖວນີ້ບໍ່ມີປົນດອກ. ຫິວ. ມັນມີແຕ່ບາງຄົນເຂົາເຈົ້າປົນແບບ ເຂົາເຈົ້າປົນນ້ຳມາຂາຍ ແຕ່ວ່າ ປົນນ້ຳ ນ້ຳຂີ້ຍ້ອນ. ເຮົາກໍຮູ້ບໍ່ ເບິ່ງອອກເນາະ. ນ້ຳຂີ້ຍ້ອນ. ເອີຍ ເອີຍ ສຸກ. ປໍ ເຮັດໃດເຮົາຊິໄດ້ກິນບັດນີ້? ເຮົາເບິ່ງບໍ່ອອກ. ດີແຕ່ເຮົາຊີມກ່ອນ. ໂອ້ ພໍແລ້ວບໍ? ເອົາ ເອົາເລີຍ. ເອົາເປັນຕິບຊະເວີຍ. ຊີມເບິ່ງດູ. ອໍ ບໍ່ມັກ. ອ້າວ ຊັ້ນບໍ່ມັກແລ້ວ ຈັບກ້ອງໃຫ້ ຫຼຸດລະ 2 ໂລ. ບໍ່ ມັນ ເຮົາຄັນວ່າຊື້ແລ້ວບໍ່ໄດ້ຂາຍໄວ້ ແລ້ວມັນລົງເອງນະ. ເອີ ສົມພໍ ເຮົາຕ້ອງໄດ້ຕັ້ງລາຄາເພື່ອໄດ້ແບບນັ້ນນະ. ແລ້ວຈຶ່ງວ່າຄັນນັ້ນຂາຍແບບຕັ້ງລາຄາເພື່ອປະມານ 130,000 140,000 ນະ. ຈາກ 70 ກໍເລີຍຂຶ້ນໄປ 130,000 140,000 ເນາະ. ໂດຍ. ແຕ່ວ່າເພື່ອເຂົາເຈົ້າຊິເອົາລົງມາກໍບໍ່ທຳມະດາເດ້. ເທົ່າໃດນີ້ ແມ່ນຫຍັງອັນນີ້? ໂອເຄ ທ່ານຜູ້ຊົມເນາະ EP ນີ້ກໍດຳເນີນມາຮອດທ້າຍຄລິບແລ້ວ. ພົບພໍ້ກັບນ້ອງວາດສະໜາ ທ່ານຜູ້ຊົມເນາະ ຜູ້ຈົບຜູ້ງາມ ຊາວບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ ທ່ານຜູ້ຊົມເນາະ. ກ່ອນຈະຈົບຄລິບ ນ້ອງເພິ່ນກະມີອັນນ້ຳເຜິ້ງມາຂາຍ ທ່ານຜູ້ຊົມເນາະ. ນ້ຳເຜິ້ງເດືອນ 5 ເນາະ. ລິດເທົ່າໃດກໍລະ? ລິດ 150,000 10,000 ກີບ. ລິດ 150,000 10,000 ກີບເດີທ່ານຜູ້ຊົມເນາະ. ຢາກໄດ້ກໍສັ່ງນຳເພິ່ນໄດ້ ເພິ່ນມີຂາຍສົ່ງຂາຍຍົກໄດ້ເນາະ. ສົ່ງຮອດເມືອງທ່າເຮືອ ເມືອງນາກາຍເລີຍເນາະ. ໂດຍ. ມີຫຼາຍເນາະ. ມີຫຼາຍ. ມີຫຼາຍຊ່ວງນີ້ທ່ານຜູ້ຊົມເນາະ. ຕິດຕໍ່ເຂົ້າມາຫາເພິ່ນໄດ້ເດີທ່ານຜູ້ຊົມເນາະ. ຕິດຕໍ່ເຂົ້າມາຫາໄດ້. ມີບໍ່ເບີໂທລະ? ມີ. ເອົາ ບອກເບີໂທເພິ່ນແດ່. ເບີ WhatsApp 964 925 11863. ໂອເຄ ທ່ານຜູ້ຊົມເນາະ ໂອເຄເນາະ ຄລິບວິດີໂອນີ້ເຮົາຊິຂໍຈົບໄວ້ສ່ຳນີ້ເນາະ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ. ບາຍບາຍ.